ບຸກຂະໜາດ ເມື່ອຍແຮງແລ້ວເຊັບນີ້ກໍໄດ້ ເຊັບເມື່ອຍແຮງ ເມື່ອຍນຳໝາກັດໄກ່ກໍພໍແຮງ. ນີ້ບໍ່ ຊິເອືອບໂຕນີ້ບໍ່? ແມ່ນ ຊິເອືອບໂຕນັ້ນແຫຼະ. ຫຼາຍເຕີບເນາະ ໂອ້ຍ ຫົກໂຕ ມີສີ່ໂຕພີ່ນ້ອງ ດູພໍແລ້ວກໍປີ້ງໃໝ່ ປີ້ງອີກ ກິນເບິ່ງກ່ອນ. ສະບາຍດີ FC ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມື້ນີ້ກໍພົບກັບຊ່ອງບ່າວອອນ Channel ຄືເກົ່າເນາະ ຖືວ່າຫຼັງຈາກໝາກັດໄກ່ນ້ອງສາຍຟ້າເນາະ ເຮົາກໍໄດ້ຢູ່ຊ່ວຍຫຼົກຂົນ ແລ້ວກໍຂົ້ວຊ່ວຍເພິ່ນເນາະ ແລ້ວເພິ່ນກໍວ່າໃຫ້ຢູ່ກິນເຂົ້ານຳເພິ່ນໄດ໋ເນາະ. ໄປໆ ແລ້ວແຫຼະ ຕຳແລ້ວແຫຼະ ຊິເອືອບໃຫ້ນີ້ ໄດ້ແລ້ວຕິຊ່ຳນະ ຕຳມັນໝຸ່ນກ່ອນຊະ ໄປ ຕຳແລ້ວລະໄປ ໄດ້ເອືອບເດ້ ໄດ້ແລ້ວ ໄດ້ແລ້ວ ເມື່ອໄກ່ຍັງບໍ່ສ້າງ ເຈົ້າໄກ່ຍັງບໍ່ສ້າງເນາະ ໄປ. ໄປໆ ຂອງເຮົານີ້ບໍ່ໄດ້ ມາ ເຈົ້າຈັບອັນນີ້ໃຫ້ຂ້ອຍ ເອົາໄປໂຄ້ງນີ້ເດ້ ສາກກະເບືອ ຈັບກ້ອງໃຫ້ຂ້ອຍ ນີ້ ເປີດແລ້ວຄລິບນີ້ ເປີດແລ້ວ ກ້ອງຂອງແທ້ເດີນີ້ ນີ້ໄກ່ເຂົາລາດໄກ່ເອງ ເຂົາກິນໄກ່ເຂົານີ້ ໄດ້ບໍ່? ໄກ່ເອງນະເຖີ ເວັ້ນນີ້ໄປຕີໄກ່ເຂົາ ເຈົ້າໄປເອົາເຫຼັກປີ້ງມາບັດ ເຫຼັກ ຖາງໃສ່ນີ້ເລີຍກໍໄດ້ ຫຼືວ່າມີຖ່ານ ເອົາໃສ່ຢູ່ໃນເອົາບໍ່? ຢູ່ໃນພຸ້ນແຫຼະ ຖ່ານມັນບໍ່ຢາກມີໄດ ມີ ມີ ປີ້ງໃສ່ນີ້ກໍໄດ້ ປີ້ງໃສ່ນີ້ກໍໄດ້ ຕ້ອງເອົາໄມ້ໜຸ່ມໆອັນນີ້ອອກ ກໍເຄາະຖ່ານ ເຄາະຖ່ານໃສ່ເຕົາກໍໄດ້ ຊະມັນຈັ່ງສະບາຍ ເຄາະຖ່ານໃສ່ເຕົາພຸ້ນຈັ່ງສະບາຍ ເນາະ ເອົາເຂົ້າໄປໃນເວົ້າ ເອົາເຂົ້າໄປໃນ ຈົມເອົາໄມ້ນີ້ເຂົ້າໄປໃນ ເຄາະຖ່ານ ເບິ່ງ ເບິ່ງກ່ອນ ຖ້າມັນແຫ້ງ ເຈົ້າເອົາມານອກ ເຮົາກໍ ຖ້າມັນແຫ້ງກໍປີ້ງຢູ່ນອກ ເອົາ ໂຮງໝໍຫັ້ນ ໄຜຂ້າງອີກ ມັນຮ້ອນເດ້ ເບິ່ງ ຂ້ອຍຊິປຸງໃຫ້ ເດ້ ເອົາໜ້ອຍ ຫາແນວປຸງກ່ອນ ບໍ່ໄດ້ເດ້ ມັນລວກມື ລອງເບິ່ງ ນີ້ ອັນນີ້ກໍໄດ້ ໄປໄກໆນີ້ ຈົນໄດ້ຕີໝໍ້ໜຶ່ງນີ້ພໍແຮງເດ້ ມີຖ່ານຢູ່ ມີ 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 ບໍ່ນັ້ນຈະເອົາຄຸໃສ່ກໍໄດ້ ມາປີ້ງຢູ່ໃນພີ້ກໍໄດ້. ໂອ້ຍ ຮ້ອນເດ້. ວ່າເຕົາກູຊິແຕກກ່ອນແລ້ວ ເຕົາວ່າ ຢ່າໄປເຄາະໃສ່ອັນນັ້ນ ເຄາະຢູ່ນອກເອົາ ມັນແຕກໄດ້ເຫັນນັ້ນນະ ມາພີ້ ໂອ້ ເນາະ ຍໍເຕົາອອກມາ ຍໍເຕົາອອກມາ ເອົາອອກມາເອງເນາະ ວາງໄດ້ມັນຮ້ອນ ເອົາໃຫ້ໃນຫ້ອງມື ເອົາແອະກູໄດ້ບາດນີ້ ຊິເອົາເຮັດຫຍັງ ມັນຈັ່ງອັນນັ້ນ ເພາະວ່າມັນອັນນີ້ເດ້ ລົມມັນຈັ່ງອັນນີ້ ມັນສຸກໄວ ລົມມັນຈະພັດ ທາງ ບໍ່ເປືອງດອກ ເຮືອງຜ່ານ ລົມພັດ ມຶງຄິດວ່າມັນເປືອງຊັ້ນດອກ ມັນເຮືອງ ມັນຮຸ່ງເນາະ ບໍ່ເຂົ້າໃຈກັນ ຂີ່ມາໃສ່ ສາຍຟ້າ ໂອ້ ມັນເຮືອງບໍ່ ຫຼືຈະວ່າມັນເປືອງ ໄດ້ຍິນບໍ່ກັນ ເຮົາວ່າມັນເຮືອງ ເບິ່ງ ຊິໝົດບໍ່ກິນສອງໂຕນີ້ ສີ່ຄົນກິນເນາະ. ເອົາ ຕອນນີ້ກຳລັງອັນ ເອົາຖ່ານໃສ່ ເອົາກະແຕງໄປໃສ່ພະ ເອົາກະແຕງໄປໃສ່ໂລດ ຈັບໄກ່ໃສ່ມາ ໃຫ້ອັນນັ້ນ ຫາຖ່ານໃສ່ລະນະ ໃຫ້ບຸນທະວີເພິ່ນອັນນັ້ນ ຄົວຖ້າຫາໂຕນັ້ນ ໄດ້ຕິ ໄດ້ ໄດ້ ມາ ມາ ຂ້ອຍຊິປີ້ງກັບອັນນີ້ ໃສ່ຜ້າບໍ່ ໃສ່ຜ້າມາ ເອົາອັນກະແຕງໃສ່ມາ ໄດ້ບໍ່ ໄດ້ແລ້ວ ເຮົາໃສ່ຫຼາຍມັນກໍຂີ້ເຖົ້າຕັນຮູມັນບໍ່ໄດ້. ຖ່ານຕົວນີ້ກໍມີ. ພໍແລ້ວ. ເອີ ຈັກໜ້ອຍຈັກໃສ່ ກາມັນອ່ອນເຮົາເຕີມໃສ່. ໂທ້ ສຸດຍອດເລີຍ. ໄດ້ແຕ່ຕົວດຽວເນາະ ປີ້ງເນາະ. ໂດຍ. ຈັກໜ້ອຍຈັກໃສ່ ເອົາອອກອີກກ່ອນຖ່ານນີ້ ມັນແຫ້ງໂພດແລ້ວນີ້. ຮະ? ໄດ້ແລ້ວ. ເຈົ້າເອົານ້ຳອອກຕາມນີ້. ໃສ່ເຫຼັກຂີບເດ້. ຂີບມັນເດ້. ໄມ້ຂີບມັນມີບໍ່? ເຮົາກໍລ້າງກ່ອນເດີ ໃສ່ຂີ້ດິນ. ເອີ ໄດ້ແລ້ວບັດນີ້. ເຈົ້າເຄີຍເຮັດກິນຢູ່ຕິ? ຮະ? ເຄີຍເຮັດກິນກິນເອງຢູ່ບໍ່? ຮະ? ໃຜເຮັດໃຫ້ກິນ? ອ້າຍບໍ່? ແອບເຮັດເອົານີ້ແຫຼະ. ຕຳຈຸຕຳແຈ່ວຫຍັງກໍເຮັດເອົາ. ຈັກໜ້ອຍປີ້ນເດີ. ໂດຍ. ນີ້ ບຸນທະວີກໍເຮັດທາງນີ້ ໄກ່ຫົກໂຕ. ປາດ ຕົວໜາຈຸລຸ. ເປັນຫຍັງ ບໍ່ເປັນຫຍັງ ມັນໜັກ ມັນໜັກ. ມັນໃໝ່ບໍ່? ມັນໜັກ. ມັນໄກ່ໜັກ. ສາຍຟ້າບຸກຂະໜາດ ອັນນີ້ຂົ້ວໄກ່ຢູ່ນີ້. ເມື່ອຍບໍ່? ຮະ? ອົດເອົາ ອົດເອົາ ຍັງຈັກໂຕບໍ່ທັນແລ້ວ? ຍັງເຫຼືອສອງ ສອງໂຕເທົ່ານັ້ນ. ເອົາ ຂ້ອຍຊິເບິ່ງປີ້ງຖ້ານີ້. ໂອ້ ກຳລັງຊິສຸກ ສອງໂຕພີ່ນ້ອງ. ມາ ສາຍຟ້າມາ ສຸກເລີຍນີ້ ສຸກແລ້ວ ມາ ມາ. ໃສ່ຜັກເຄ້ຍນຳແດ່. ຕຳ ເອີ ນີ້ ຕຳ ຕຳອັນນະ ເຮັດອັນນະ ໄກ່ແຫ້ງໄວ້ບໍ່? ໄກ່ແຫ້ງບໍ່? ຊິຍ່າງໄກ່ໄວ້ ກິນບໍ່ໝົດເດ້. ໂດຍ ສະບາຍດີເດີອ້າຍ. ສະບາຍດີ ສະບາຍດີ. ໂດຍ ສະບາຍດີເດີ. ເອີ ໃຫ້ເພິ່ນອັນນັ້ນເດ້ ຕຳອັນນະ ເຄື່ອງເອືອບ. ເຄື່ອງເອືອບບໍ່? ໄກ່ໄວ້ມື້ອື່ນເດ້ ບໍ່ມີຕູ້ເຢັນເດ້. ໂດຍ ປີ້ງຈັກໂຕລະ? ສອງ. ປີ້ງສອງໂຕ ພໍກິນຢູ່ບໍ່? ອຶກກະທຶກກັບເພິ່ນຢູ່ນີ້ ຈັກຂົ້ວ ຈັກຂີ້ດິນແຖວນັ້ນ. ໂດຍ ອຶກກະທຶກເນາະ. ເພິ່ນຂົ້ວຈົນເມື່ອຍເດ້. ເມື່ອຍແລ້ວ. ອ້າຍເພິ່ນໄປໃສຊະ? ນອນຢູ່ບໍ່? ນອນ. ແມ່ນ. ອຸຕະວີກໍນອນພັກຜ່ອນ. ອຸຕະວີກໍໄດ້. ໄກ່ກໍປີ້ງຊິສຸກແລ້ວເດ້ນີ້ ພໍດີແລ້ວ ກິນເຂົ້ານຳກັນຈັກໜ້ອຍ. ໂດຍ ໂດຍ ກິນຈຸປີເດ້ເຮີ້ຍ. ພຸ້ນນະ. ແມ່ນ ມັນບໍ່ພໍເລີຍ. ອໍ ພໍໄດ້ມັນຫອມຊື່ ໄດ້ແລ້ວ. ເກືອກໍໃສ່ອີກກໍໄດ້ ມັນຫຼາຍ ຢ່າມັນຈະນັ້ນເນົ່າເດ້ ກະຊາບຮ້ອນວືນ. ເອີ ຈັ່ງນັ້ນຈັ່ງໃສ່ອີກເກືອ. ຂອງຢານີ້ຕຳເອືອບປີ້ງ. ຈັກໂມງແລ້ວນີ້ ເດິກແລ້ວເນາະ. ບັດນີ້ຕຳອັນນີ້ ເອືອບເຮັດແຫ້ງໄວ້ຕາກມື້ອື່ນ. ອໍ ສະແດງວ່າປີ້ງມາແລ້ວລະບໍ່? ປີ້ງແລ້ວເດ້ ສອງໂຕເດ້ ຊິສຸກ ແລ້ວເດ້. ສຸກແລ້ວບໍ່? ໂອ້ຍ ສຸກແລ້ວນີ້. ເບິ່ງ ເບິ່ງ ພໍດີແລ້ວນີ້ ກິນນີ້ ເພິ່ນເອືອບນີ້ກ່ອນນີ້ ເພິ່ນເອືອບກ່ອນຈະກິນນີ້. ໂອ້ ສຸກແລ້ວເນາະ ພີ່ນ້ອງເອີຍເນາະ. ສຸກແລ້ວ ໂອ້ ປາ ເດ້ ສອງໂຕເດ້. ສອງໂຕບໍ່? ໂຕລະເຕົາ ມັນເຕັມອັນນັ້ນກ່ອນ ເຕັມແຕ່ປີ້ງກ່ອນ. ໂອ້ຍ ພໍດີຄັກເລີຍນີ້. ຫອມຫ້ອຍໆ ພໍດີນະ ຫິວເຂົ້າ. ໂດຍ ກິນແຊບເລີຍ 9 ໂມງພຸ້ນນະ. 9 ໂມງ. ເອົາຕຳ ບັກອ້າຍຕຳ. ກຳລັງ ບຸກຂະໜາດ ເມື່ອຍແຮງແລ້ວ ເຊັບນີ້ກໍໄດ້ ເຊັບເມື່ອຍແຮງ ເມື່ອຍນຳໝາກັດໄກ່ກໍພໍແຮງ. ນີ້ບໍ່ ຊິເອືອບໂຕນີ້ບໍ່? ແມ່ນ ຊິເອືອບໂຕນັ້ນແຫຼະ. ຫຼາຍເຕີບເນາະ. ໂອ້ຍ ຫົກໂຕ. ມີສີ່ໂຕເນາະ. ດູພໍແລ້ວກໍປີ້ງໃໝ່. ເອີ ປີ້ງອີກ ກິນເບິ່ງກ່ອນ. ໂອ້ຍ ຈວດ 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 ໄປ ເອົາໄປພຸ້ນກໍໄດ້. ປີ້ງໄຂ່ກ່ອນນີ້. ເອີ ໄປຫັ້ນແຫຼະ ພີ່ນ້ອງ. ເອີ ສາຍຟ້າຈັດການແລ້ວນີ້ ຍໍໄປ. ໂອ້ ຍໍໄປເລີຍ. ພີ່ນ້ອງ. ໄປ. ໄປ ຕິບເຂົ້າມາ ຕິບເຂົ້າ ເອີ ເດ້ ມາກິນຢູ່ໃນ ໄປ ໄປ ມາເດີ ບຸນທະວີ ເອີ ບຸນທະວີ ມາ ມາ ກິນເຂົ້າມາ ຮະ ກິນຢູ່ນອກ ກິນຢູ່ນອກໄປ ມັນຈັ່ງເຢັນນີ້ນະ ເອົາເສື້ອສາດກໍໄດ້ ເອົາເສື້ອອະໄລ ກິນແບບທຳມະຊາດແມ. ອໍ ໂຕ ກິນໝົດບໍ່ນີ້ເອີຍ? ເໝິດ ເໝິດບໍ່? ສີ່ຄົນເນາະ ໄປ ໄປ ເອົາ ມາໃສ່ໄປ ເອີ ສາດ ອັນນີ້ບໍ່? ເອີ ສາດນັ້ນກໍໄດ້ ພີ່ຫຳ ກິນນ້ຳຢູ່ບໍ່ຫຳ? ໃຫ້ກິນ ໃຫ້ກິນບໍ່? ໂອ້ຍ ມາກິນ ກິນນ້ຳແລ້ວນີ້ ເຮັດ ຕິບເຂົ້າ ຕີລັງກາ ຕິບເຂົ້າມີແລ້ວ ມາເດີ ມາເດີ ພໍ່ແມ່ພີ່ນ້ອງ ເອີ ທຸກຄົນ ກິນເຂົ້ານຳກັນເດີ ປີ້ງໄກ່ ກິນເຂົ້ານຳສາຍຟ້າໄດ້ມື້ນີ້ ກິນເຂົ້າຮ່ວມເພິ່ນໄດ້ມື້ນີ້ ເນາະ ຕອນນີ້ກໍເວລາກໍ 9 ໂມງແລ້ວ 9 ໂມງແລ້ວພີ່ນ້ອງເອີຍ ໄກ່ຖືກໝາກັດພີ່ນ້ອງເນາະ ໄກ່ນ້ອງສາຍຟ້າ ພໍດີເບິດຫົກໂຕ ແມ່ນບໍ່ເຄີຍເຮັດໄດ້ ຍັງບໍ່ທັນໄດ້ກິນ ໂອ້ຍ ເຮົາຈະຊິກ່ອນໝູ່ເລີຍ ໄປກິນ ກິນ ມາ ບໍ່ແກ້ວ ເຂົ້າໄປກ່ອນ ເຂົ້າໄປ ຈະໄປນັ່ງມັນກໍໄດ້ກາງ ໂອເຄ ໂອເຄ ສະບາຍດີ ສະບາຍດີ ສະບາຍດີເດີ ມາກິນເຂົ້ານຳກັນມາ ພີ່ນ້ອງ FC ສູ່ຜູ້ສູ່ຄົນ ນີ້ ມື້ນີ້ມາກິນເຂົ້ານຳສາຍຟ້າເດ້ມື້ນີ້ເນາະ ກິນນຳກັນຕິ ທັງຂົ້ວໄກ່ນຳເພິ່ນ ແຕ່ເວັນພຸ້ນແຫຼະນີ້ ສາລະພັດດອກຫັ້ນ ໄກ່ໝາກັດ ຂົ້ວໄກ່ນຳເພິ່ນ ເຂົ້ານຳເພິ່ນອີກນີ້ ເອົາກິນ ກິນ ສະບາຍດີ ມາ ມາ ກິນປີ້ງໄກ່ພີ່ນ້ອງເອີຍ ແບບບໍ່ໄດ້ພັກ ແບບທຳມະຊາດໂລດ ທຳມະຊາດ ຈີ່ກິນອັນນີ້ ມາ ອໍ ໂຕ ໄກ່ໝາກັດແຕ່ເຮົາກິນ ມາກິນກ່ອນ ແລ້ວເຮົາກິນຕາມຫຼັງ ໄດ້ໄຕມັນມາແລ້ວເນາະ ເອົາມາແລ້ວໄຕມັນ ຍັງ ຄືບໍ່ເອົາມາ ເຮົາບໍ່ເຫັນໄຕມັນເລີຍ ນັ້ນແຫຼະ ແມ່ນ້ອງສາຍຟ້າຍຳເບິດເລີຍ ສອງອັນບໍ່? ມາເດີ ມາເດີ ອັນດຽວ ເອົາມາ ເບິ່ງ FC ກໍ ນີ້ ຜູ້ລະຄາເລີຍເດີ ເດີ ພີ່ນ້ອງ ກິນກັບສາຍຟ້ານີ້ ເອົາ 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 ແມວນີ້ ເອົາ ໄປ ເອົາໃຫ້ບຸກ ປີນກົ້ນມາ ອັນນີ້ ໃຜ ອັນນີ້ໃຜເອືອກ? ຂ້ອຍແຫຼະເອືອກ ເອົາ ຕົວນີ້ຄືແຊບກວ່າຕົວນີ້ ຫຶ? ຕົວນີ້ມັນແຊບກວ່າຕົວນີ້ ບໍ່ວ່າ ເອືອກໃນຖາດດຽວກັນ ເອືອກ ຫຶ? ເຈົ້າເປັນຄົນປຸງເກືອ ເຮົາເປັນຄົນຕຳ ເຮົາເປັນຄົນເອືອກ ເຈົ້າຊິເອືອກເລີຍເນາະ ເນາະ ບໍ່ແກ້ວ ເຈົ້າເປັນຜູ້ປຸງ ເຈົ້າເປັນຜູ້ຕຳ ບໍ່ແກ້ວ ຊີມເບິ່ງແມ ສອງອັນນີ້ແຕກຕ່າງກັນ ບໍ່ວ່າດອກ ນີ້ ໃຫ້ຫຼັງບໍ່? ກົ້ນມັນ ກະໂດດກົ້ນມັນ ອັນນີ້ຄັບ ເຂົ້າກໍຫຼາຍຢູ່ ກິນຢູ່ດອກ ແອວແຕ່ ເອົາຊີ້ນເອົາເຂົ້າໃຫ້ກໍບໍ່ກິນ ວ່າກຳລັງໂຈນເຂົ້າບ້ານ ອ້າວ ມັນບໍ່ກິນບໍ່ຫົວ ເດັກຂາມັນ ມັນມັກກະດູກ ເອົາເຂົ້າ ໃຫ້ມັນບໍ່ເອົາ ມີນ້ຳລັງກໍໄດ້ບໍ່ ເອົາໂອ້ຍ ຫຍັບໄປຫຍັບມາບໍ່ຈັກລັງເນາະ ພໍ່ແກ້ວ ຮະ ຊີມມັນນະແມ່ ຄືລະ ລະ ຕົວນີ້ກັບຕົວນີ້ມັນແຕກຕ່າງກັນໃດ ຕົວນີ້ມັນຊິບໍ່ ຕົວນີ້ມັນ ມັນເນາະ ແມ່ນ ຕົວນີ້ມັນເດ້ ໄກ່ຕຸ້ຍ ຕົວນີ້ນະ ຕົວນີ້ຂາຕົວນີ້ມັນຢາກ ມັນຢາກຈາງ ແລ້ວຂາໄກ່ນຳຫ້ອງນີ້ ແມວມັກກິນກະດູກເວີຍ ມັນບໍ່ກິນໝູຫວາ? ບໍ່ ໝາເອົາໄປກິນ ຮະ ໂອ້ ແຊບດີ ກິນແຊບ ໄຕມັນຈະກິນໄຕມັນ ໝູຜ່ານເຂົາວ່າກິນແລ້ວໃຈປຶກໃຈໜາ ກິນຕອນເດິກພັດແຊບໄດ້ບັດນີ້. ເພາະບໍ່ແກ້ວ? ແມ່ນ. ຄັກ ແຊບ ແຊບດີ ນະ. ຄັນໝາບໍ່ກັດເຈົ້າບໍ່ໄດ້ກິນຄືກັນ. ຊວນ ເພິ່ນຊວນຕົ້ມຕະຫຼອດເດ້ ແຕ່ວ່າແພງ ຕົ້ມ. ບັດນີ້ແພງຫຼືບໍ່ແພງ? ຮຽບຮ້ອຍເລີຍ. ຜ້າດັງບໍ່? ແມ່ນ. ບັນຍາກາດມີຂະໜູນບໍ່? ມີຂະໜູນ ມີແຕ່ບໍ່ ມີ ຂະໜູນໃຫຍ່ບໍ່? ມີຂະໜູນນ້ອຍ ສີແດງ. ຄົມບໍ່ພໍກັນ ນຳກັນເນາະ ຄືກັນນຳ. ປີ້ງໃໝ່ ແລ້ວ ນີ້ໄຂ່ໄກ່ ໄຂ່ໄກ່ກຳລັງນ້ອຍນີ້ ຄັນໝາບໍ່ກັດມັນຈະໄດ້ ເອົາ ເອົາ ເຂົ້າເພິ່ນເອງ ເຂົາເຮັດນາເອງ ເຂົ້ານາມາ ໄດ້ຈັກສອບຕິ? 17 ບໍ່? 16 16 ບໍ່? ອັນນີ້ສອບເດີ ບໍ່ໄດ້ນັບ ກິນຢູ່ແລ້ວເນາະ ພໍຢູ່ ກິນ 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 ຫຼາຍຄົນແຊບ ແຕ່ລະມື້ກິນເຂົ້າລວມກັນຢູ່ບໍ່? ອ້າຍນ້ອງເຈົ້າ ເມື່ອເພິ່ນກໍໄປຫຼິ້ນ ຮະ? ເມື່ອເພິ່ນກໍໄປຫຼິ້ນ ບໍ່ໄດ້ກິນພ້ອມກັນ ເມື່ອ ເ ບື້ອງນອກນັ້ນເດີ ເມື່ອເພິ່ນ ກິນນຳກັນ ເມື່ອເພິ່ນກໍກິນເຂົ້າເດິກ ເຮັດສູ່ກັນກິນ ຕອນແລງມາ ຕຳແຈ່ວຕຳຈຸ ເບິ່ງແລ້ວເຈົ້າໃຫຍ່ ປີ້ງໄກ່ຄືບໍ່ມີແຈ່ວວະ? ປີ້ງໄກ່ທຳມະຊາດ ອ້າວ ເຮັດບໍ່ມີວ່າຊັ້ນ ນີ້ເຈົ້າ ໂອ້ຍ ລືມ ຢ່າລະ ມັນຈະບໍ່ເຈັບກະເພາະ ຕາຍໂລດ ກິນຈົນອີ່ມ ຄືເຫັນຢູ່ແຈ່ວ ຈົນອີ່ມເລີຍເນາະ ບໍ່ແກ້ວ ກິນໄດ້ເຮົາກໍບັດນີ້ ເອົາ ມາຈິກແຈ່ວໃສ່ນຳຫຼັງ ອຸ້ຍ ໄປດາບເກີນ ບໍ່ແກ້ວຖືເຮົາ ເຂົາເຍົາມື ກິນ ກິນ ຊິກິນ ກະເຫັນຕອນນີ້ກໍຍັງບໍ່ຊາຍດອກ ຄັນວ່າມັກແຈ່ວ ປານໃດ ກໍໄດ້ ບໍ່ມັກເນາະ ໄກ່ແຈ້ແບບນີ້ ບາງໂຕກໍມັນເນາະ ບໍ່ແກ້ວ ມັນຄືໂຕຜູ້ໃຫຍ່ນີ້ ມັນບັກຫຼາຍນີ້ ມັນເຕັມເລີຍ. ມື້ອື່ນເຈົ້າກໍມາບໍ່ ບໍ່ແກ້ວ? ຟັງເບິ່ງ ມື້ອື່ນຕອນແລງນີ້ຂ້ອຍຊິມາເດີ. ດຽວເຮົາຊິໜຶ້ງເຂົ້າຖ້າຊະ. ບໍ່ກິນເຂົ້າດອກ ຂ້ອຍມາຖ່າຍເອົາ ຖ່າຍໝໍ້ເຄື່ອງ ຢ່າຈະຍັງນອນ ລືມໄວ້ ດຽວເຄື່ອງ ເຄື່ອງກິລາຊຸດນີ້. ອ້າວ ເຈົ້າຍັງບໍ່ທັນໄດ້ມາເດ. ຊື້ກັນແລ້ວ ຊື້ກັນແລ້ວ ຈັ່ງໃດ ຈັ່ງຫຼຸດແດ່ເນາະ. ກໍຖ່າຍໄວ້ ຢ່າຈະຈັ່ງນອນ ມັນດຶກ. ຫາກແມ່ນຂະໜູນ ຍັງ ບໍ່ແກ້ວ ມາແລ້ວ ມາແລ້ວ ນອນກ່ອນເດ້. ບໍ່ແກ້ວ ເອົາ ກິນ ກິນເຂົ້າ ຍັງຢູ່ ໄປອີ່ມແລ້ວເນາະ. ຖ່າຍຄລິບກ່ອນເນາະ. ແຊບ. ມັນເຄີຍຢູ່ນຳບ່າວນົງເທື່ອໜຶ່ງ ລາວພານອນໄກ່ຈົນຄັນ. ບ່າວນົງບໍ່ ບ່ອນລາວໄປເຮືອນ ແວ່ເຮືອນຊ່າງ ໄປ ບ່າວນົງບໍ່ ໄປເຮືອນຊ່າງມື້ນັ້ນເດ້. ບ່າວນິວ ບ່າວນິວບໍ່ນະ? ແມ່ນ ບ່າວນິວ ບ່າວຍາວ ບ່າວນິວ ບ່າວຍາວເນາະ. ພໍ່ຊ່າງ ໂທຫາພໍ່ຊ່າງບອກແມ່ ເຂົາບອກ ຕົວໜຶ່ງແວ່ບໍ່ ຄືຢາກໄປຈຳໄອ້ບີໄດ໋. ໄປກັບເຮົາ. ວ່າຢູທູບເບີເຖົ້າເນາະ ແມ່ນບໍ່? ຢູທູບເບີເຖົ້າກວ່າໝູ່. ບໍ່ເປັນຫຍັງ ເຮັດໄປຊັ້ນແຫຼະ ສູ້ໆ ດຽວກໍຜ່ານ. ນີ້ຊິວ່າໄກ່ມັນຄັນ ນີ້ຊິວ່າໄກ່ມັນຄັນດຸ ຈັບອັນນີ້ອອກ. ໂອ້ຍ ແມ່ຂະໜູນ ເອີ ລົງກິນ. ກິນກະແຊບຄືເກົ່າ. ເອີ ແຕ່ເຖິງ ຢາກຢອດເລີຍນ້ຳຕາ. ບໍ່ວ່າໃຫ້ບີນະມາກິນຕອນ ແມ່ນບໍ່? ແຊບຢູ່ ຢາດແລ້ວຕອນບີມັນ ນີ້ຄືຈົກຕາມາແລ້ວນີ້. ຢາກໄດ້ຜະ ກິນຕາມ ຕາມັນກະບອກ ກິນສະໝອງໄກ່ ສະໝອງຈັ່ງຊິໄດ້ສະຫຼາດຂຶ້ນຫຼາຍ. ຫຼານມາໝູກັດແລ້ວ ຜະ ອັນນ່າ ນີ້ນະ ເອົາໄກ່ໄປຕີກັນປະ ໄດ້ຕາຍຊາເປັດເລີຍ. ກິນໄໝ ໃສ່ຜັກນີ້ ມັນຫຼາຍ. ກິນພາເປັດໄກ່ບໍ່ເຮົານີ້? ຈົນ 9 ໂມງປາຍເນາະ. ແມ່ນ 11 ກິໂລ ໂພດໂພ ຂົ້ວໄກ່ແຕ່ເວັນພຸ້ນ ຊ່ວຍເພິ່ນ. ນອນບໍ່ໄດ້ນອນເນາະ. ມີເກມບໍ່? ຫຼິ້ນຫຼາຍເກມ. 18 ໂມງ ມັນຈະ 12 ໂມງເລີຍເນາະ. ທຳລາຍປະສາດໄດ້ ເຮົາໝົດໄພຫຼິ້ນເກມ ເສຍສາຍຕາເດ້. ແມ່ນຫຍັງ? ຂີ່ມາ ຂະໜູນແດງບໍ່? ແມ່ນຂະໜູນບໍ່? ກິນລະ ໄປ ກິນເລີຍ ບົດແລ້ວ ກິນເລີຍ. ເຮັດໄປຊັ້ນ ລອງເບິ່ງ ມັນຜ່ານແຄ່ນີ້ ເຈົ້າແລ້ວຄົນເບິ່ງ. ອີ່ມແລ້ວບໍ່ຫຳ? ອີ່ມແລ້ວ. ມາແມ່ ກິນບໍ່? ນີ້ ນີ້ ຍັງບໍ່ທັນໃຫຍ່ຊ້ຳ ໂຕສັບປະມື. ບ້ານຍັງບໍ່ມີ ມັນກໍໃຫຍ່ ໃຫຍ່ກວ່າກິ້ວ ໄກ່ໃຫຍ່ກວ່າ. ບໍ່ແກ້ວໃຫຍ່ກວ່າໄກ່. ກິນໄດ້ອ້າຍ. ບໍ່ເບິດ ບໍ່ເບິດ ປີ້ງໃໝ່ບໍ່ເບິດ. ຈື່ຕິ ຈື່ ລືມ ລືມມາຕະຫຼອດເລີຍ ມາຫຼາຍເທື່ອ. ບ່າວອອນ ບ່າວອອນ ຈື່ເດີ. ໄດ້. ເອົ້າ ເພັດຂ້ອຍຢາກອ່ານໄດ້ຕົວະ ຈື່ ເປັນຢູ່ຕິ. ເອົານ້ຳມາກິນກ່ອນ. ເອົາໄວ້ແລ້ວ ເອົາໄວ້ແລ້ວ. ເບິ່ງດູໄຂ່ມາ. ຮະ? ໄຂ່ ໄຂ່ຫຍັງ? ໄຂ່ໄກ່. ໄຂ່ໄກ່ເອີຍ. ໄຂ່ຫຍັງກະ? ໄຂ່ຫຍັງ? ໝາກກະດອກນະ ໝາກກະເດີ. ບ່າວແກ້ວບົດຜູ້ດຽວບັດນີ້ເນາະ. ກິນອ້າຍ. ກິນ ກິນອີ່ມເລີຍ ບົດອີກ. ເອົາ ແວ່ກິນເຂົ້າ ຂົ້ວໄກ່ ແລ້ວກໍເຮັດກິນເຂົ້ານຳເພິ່ນ ກໍຈົນ 9 ໂມງພີ່ນ້ອງ. ເດິກເລີຍເນາະ. ເດິກ ບ່າວແກ້ວຢູ່ກິນນຳກັນນີ້. ໂດຍ. ຈົນ 9 ໂມງປາຍ. ໂອ້ຍ ສະບາຍດີ. ເອີ ສະບາຍດີ. ຊິໄດ້ກັບກ່ອນບາດນີ້ເດີ ບ່າວແກ້ວ. ໂດຍ. ຂອບຄຸນ FC ທີ່ຕິດຕາມຮັບຊົມ. ກັບກ່ອນບາດນີ້ ຊິກຽມກັບກ່ອນບາດນີ້. ເດີ ສາຍຟ້າ ໃສ່ລະ. ອັນນັ້ນເອົາ ອັນນັ້ນເອືອບ ແລ້ວກໍປະໄວ້ສູງໆເດີ ຢ້ານອັນນັ້ນ. ເຮົາຊິປີ້ງໃຫ້ບ່າວແກ້ວກິນນີ້. ຢ້ານອັນນັ້ນແມວກິນຫາ ມີຫາແນວມັດໄວ້ເດີ. ໂດຍ ມື້ອື່ນລະຈະຕາກເດີ. ໂດຍ ຫາແນວອັນນັ້ນ. ບໍ່ມີເຫຼັກຕາກ. ຮະ? ເຫຼັກຕາກເລີຍ. ໃສ່ກະຊາມຫຼືກະຊາມຫຍັງເດີ. ນີ້ກຳລັງປີ້ງອັນນີ້ໃຫ້ຢູ່. ແມ່ນບໍ່? ໃສ່ກະຊາມ ກິນບໍ່ນີ້? ໃສ່ນະ. ກິນບໍ່? ກິນໂລດ ກິນໂລດ ເຈົ້າ ຂ້ອຍອີ່ມແລ້ວ. ມີແຕ່ຕາກສູງໆ ແມ່ນບໍ່? ໂດຍ ແລ້ວໃຫ້ເຈົ້າກິນນ້ຳກິນນ້ຳເດີ. ປີ້ງໂລດເດີ. ວ້າຍ ຕົກ. ດຽວບ່າວເວົ້າເດີ ມີແຕ່ເອືອບໄວ້ແລ້ວກໍຕາກມື້ອື່ນ. ມັນເບິ່ງມັນແດ່ ມັນປີ້ງມັນໃຫ້ມັນແຫ້ງໄວເດີ. ມັນຊິຕາກປະໄວ້ແລ້ວ ມີແນວເອົາໄປກິນເດ້. ຕອນກາງຄືນອັນນະ ຢ່າລືມກູ້ເດີ ເວລາຕາກກາງຄືນເດີ. ໂດຍ. ຈັກໜ້ອຍຝົນຮ່ຳອີກເດ້ ຍາມຝົນເດ້ ຍາມ. ບໍ່ ມັນບໍ່ສຸກວະ. ໂອ້ຍ ມັນສຸກງ່າຍດອກ ເອົາຄາງລົງອີກຈ້ຳມັນກໍໄດ້ເດີ. ໂດຍ. ຊິກັບປ່າກ່ອນບັດນີ້. ໂຊກດີ ໂຊກດີ.